ຄະນະພັກຮາກຖານພະແນກສາທາລະນະສຸກແຂວງຜົ້ງສາລີ ດຳເນີນ 11 ການເມືອງທ້າຍສະໄໝ ແລະ ທາບທາມບຸກຄະລາກອນຮອບທີ 1. ກອງປະຊຸມດຳເນີນ 11 ການເມືອງທ້າຍສະໄໝທີ 1 ທາບທາມບຸກຄະລາກອນທີ່ຈະສະໝັກຄະນະໜ່ວຍພັກສະໄໝທີ 2 ຮອບທີ 1 ຂອງຄະນະພັກຮາກຖານພະແນກສາທາລະນະສຸກແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 12 ມິຖຸນາ 2025 ນີ້ ທີ່ຫ້ອງປະຊຸມສູນພັດທະນາຄູແຂວງ ໂດຍການເປັນປະທານຂອງສະຫາຍ ຄຳເຫຼັກ ໃຈອີສານ ກຳມະການປະຈຳພັກແຂວງ, ຮອງເຈົ້າແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມແຂວງຜົ້ງສາລີ, ມີສະຫາຍ ດຣ ໄຊນຸພາບ ສຸຈັນ ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ມີບັນດາສະຫາຍຄະນະພັກຮາກຖານ ສີ່ຄະນະໜ່ວຍພັກຂຶ້ນກັບຄະນະພັກຮາກຖານ, ຄະນະບຸກຄະລາກອນຂັ້ນແຂວງ ຕະຫຼອດຮອດສະມາຊິກພັກພາຍໃນຄະນະພັກຮາກຖານດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ດຣ ໄຊນຸພາບ ສຸຈັນ ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ພ້ອມນີ້ສະຫາຍ ຄຳເຫຼັກ ໃຈອີສານ ກຳມະການປະຈຳພັກແຂວງ, ຮອງເຈົ້າແຂວງຜົ້ງສາລີ, ຜູ້ຊີ້ນຳຂົງເຂດວຽກງານວັດທະນະທຳສັງຄົມແຂວງຜົ້ງສາລີ ໄດ້ເຊື່ອມຊຶມເອກະສານສີ່ບົດ ແລະ ຂໍ້ຫ້າມຂອງສະມາຊິກພັກ ເປັນຕົ້ນແມ່ນຄວາມເຂົ້າໃຈກ່ຽວກັບກອງປະຊຸມໃຫຍ່ສາມຂັ້ນຂອງພັກ, ຍົກສູງການນຳພາຄວາມເປັນແບບຢ່າງນຳໜ້າຂອງພັກ, ຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິບັດ ແລະ ເດັດດ່ຽວແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານສະມາຊິກພັກ. ພ້ອມນັ້ນ, ເລຂາຄະນະພັກຮາກຖານໄດ້ຂຶ້ນຜ່ານຮ່າງບົດລາຍງານການເມືອງ ແລະ ຜ່ານຮ່າງບົດສຳຫຼວດການນຳພາລວມຂອງບຸກຄົນໃນຄະນະພັກຮາກຖານສະໄໝທີ 1 ໄລຍະ 5 ປີ 2011 ຫາ 2025 ຜ່ານມາ, ປະກອບຄຳຄິດຄຳເຫັນຕໍ່ການນຳພາລວມ ແລະ ບຸກຄົນໃນຄະນະພັກຮາກຖານ ຕາມການກໍ່ສ້າງພັກປອດໃສເຂັ້ມແຂງ ແລະ ໜັກແໜ້ນ ເພື່ອກະກຽມດຳເນີນກອງປະຊຸມໃຫຍ່ສະມາຊິກພັກຂອງຄະນະພັກຮາກຖານຄັ້ງທີ 2. ຈາກນັ້ນສະຫາຍ ບຸນພອນ ວິລະກຽດ ຮອງຫົວໜ້າຄະນະຈັດຕັ້ງແຂວງ, ຄະນະບຸກຄະລາກອນຂັ້ນແຂວງຜົ້ງສາລີ ໄດ້ຂຶ້ນຜ່ານມາດຖານເງື່ອນໄຂດ້ານລວມ ແລະ ດ້ານສະເພາະຂອງຜູ້ຈະສະໝັກເປັນຄະນະພັກຮາກຖານພະແນກສາທາລະນະສຸກແຂວງຜົ້ງສາລີ ສະໄໝທີ 2. ພ້ອມນີ້ຄະນະບຸກຄະລາກອນຂັ້ນແຂວງໄດ້ແຈກຢາຍບັດ ແລະ ແນະນຳວິທີການຄິດບັດທາບທາມ ແລະ ດຳເນີນການປ່ອນບັດທາບທາມຮອບທີ 1 ຕາມລະບຽບການ.